ເຫັນແຕ່ໃນກ້ອງ. ເປັນນ້ອງຟ້າ ນ້ອງຟ້າໃສຊິພາພວກອ້າຍໄປໃສນີ້? ໄປຫົດຜັກ. ໄປຫົດຜັກບໍ່? ຜູ້ຈົບຜູ້ງາມເນາະ. ບອກລາວ ຕົວະເດັກນ້ອຍບາບເດີອ້າຍວ່າ. ຕົວະເດັກນ້ອຍບາບເດີອ້າຍເດີ. ຮູ້ຢູ່ວ່າອ້າຍຊິມາ ອ້າຍຊື້ມາກໍໄດ້. ເອີ ດຽວນ້ອງຊິເຮັດເນາະ. ແມ່ນ. ຖ້າອ້າຍວ່າບໍ່ກິນກໍໃຫ້ນ້ອງກິນເນາະ. ແມ່ນ. ໂອ້ ແນວໃດບໍ່ນ້ອງ ນ້ອງຜິດແລ້ວນີ້ ຜິດໃຈກັບນ້ອງແລ້ວເຈົ້າຫະ? ຮະ? ທີ່ຂ້ອຍບໍ່ໄດ້ຜິດ. ເອົາ ບໍ່ໄດ້ຜິດ. ເຈົ້າຜິດ. ຄົນທີ່ຜິດນັ້ນຄືລາເອັກ. ເອົາ ຜິດບໍ່? ລາເອັກຫັ້ນບອກອ້າຍ ວ່າ ດຽວຂ້ອຍຖາມຜູ້ສາວກ່ອນ ຂ້ອຍຜິດບໍ່? ຂ້ອຍຜິດບໍ່? ບໍ່ຜິດແຫຼະ ອ້າຍວ່າຊິມາຢູ່ແລ້ວ. ເອີ ຂ້ອຍຊິມາຢູ່ແລ້ວ. ຊິມາ ເຈົ້າ ມາ ແຕ່ລາເອັກວ່າ ຂ້ອຍວ່າຊິຊື້ປານິນບໍ່ ຫຼືວ່າ ບໍ່ ລາວວ່າ ນ້ອງໆຢູ່ສວນບໍ່? ຂ້ອຍວ່າຢູ່ສວນ ຊື້ປາໄປໃຫ້ເຂົາກິນເລີຍ ເປັນຫຍັງ? ລາວວ່າຊື້ປີ້ງ ຊື້ປີ້ງແລ້ວບໍ່ຊື້ປີ້ງບັດນີ້ ຊື້ຫຍັງອີກບັດນີ້ ເລີຍຊື້ຫຍັງ? ຊື້ເປັບຊີມາແທນ. ກັບນ້ຳກ້ອນ. ນ້ຳກ້ອນບັກຫຼາຍໆນີ້ເປັນກະສອບໃຫຍ່ພຸ້ນ ແນວໃດນີ້ ໂອ້. ໃຜຜິດ? ຮະ? ເຈົ້າເລີຍຜິດເນາະ. ໃຜຜິດເນາະ? ໃຜຜິດ? ນັ້ນ ໂອ້ ຜູ້ສາວຢູ່ວ່າ ວ່າໃສ່ຜົວຜິດ. ນັ້ນ ຜົວໃສ່ກໍຍັງວ່າເຈົ້າຜິດນີ້ ເອົາ ເຈົ້າລອຍນ້ຳເດີມື້ນີ້ເດີ ເຈົ້າບໍ່ຕ້ອງຂີ່ເຮືອໂລດ. ເມືອ ເບົາລາເອັກມັນພາຍເຮືອ ມັນຈະມາລົງເລງ ພາຍໂລດ ພາຍໂລດ. ພາຍຕົງເລີຍ. ວັດມັນແຮງ ວັດມັນແຮງ. ຫົວປາຄົນ. ສະບາຍດີເນາະ. ສະບາຍດີ. ຕອນນີ້ນ້ອງໆຊິພາອ້າຍຊິໄປໃສເກາະ? ໄປຫົດຜັກ. ໄປຫົດຜັກເນາະ. ສວນຜັກຂອງນ້ອງຢູ່ໃສນີ້? ຢູ່ປາກເຊ. ປາກເຊພຸ້ນບໍ? ແມ່ນ. ໂອ້ ທຸກຄົນ ຕອນນີ້ອັນນ້ອງໆທັງສາມຄົນເນາະ ພາບ່າວໄທບ້ານນອກນະ ໄປຫົດຜັກຂອງເພິ່ນເນາະ ພຸ້ນ ຢູ່ປາກເຊພີ່ນ້ອງ. ເຮົາຕ້ອງຂີ່ເຮືອໄປບໍ? ແມ່ນ. ອໍ ເພາະວ່າໝູ່ບ້ານຂອງນ້ອງຢູ່ຕິດກັບແຄມເຊ ແລ້ວກະເຮັດຜັກນະ ແຄມເຊເລີຍເນາະ. ແມ່ນ. ໂອ້ ກະສະບາຍເດ້ເນາະ ແຕ່ວ່າມັນຕ້ອງຍ່າງໄກອອກຈາກເຮືອນໜ້ອຍໜຶ່ງແມ່ນບໍ່? ແມ່ນ. ອໍ ນີ້ຄືສາມພີ່ນ້ອງເດີພີ່ນ້ອງເດີເນາະ ເພິ່ນຈະໄປເບິ່ງ ພາໄປເບິ່ງວິຖີຊີວິດຂອງເພິ່ນເນາະ ສາມພີ່ນ້ອງເນາະ. ໂອ້ ດຸໝັ່ນແທ້ສາວຜູ້ໄທເນາະ. ພີ່ນ້ອງ ຕອນນີ້ແມ່ນບ່າວໄທບ້ານນອກເນາະ ກະມາຮອດອັນນ້ຳເຊເນາະ. ອັນນີ້ຄືນ້ຳເຊໂປນເດີພີ່ນ້ອງເດີ ຢູ່ທີ່ໝູ່ບ້ານກະດັບເນາະ. ໂອ້ ທີ່ນ້ອງນະບໍ່ໄດ້ປູກທາງນີ້ ເພາະວ່າມັນສູງເນາະ ກໍເລີຍໄປປູກຝັ່ງນັ້ນ. ໂອ້ ເບິ່ງເອົາພີ່ນ້ອງ ແຄມເຊຝັ່ງພຸ້ນເນາະ ມີແຕ່ສວນຜັກຫຼາຍໆ ພີ່ນ້ອງ. ນີ້ພີ່ນ້ອງ ຕອນນີ້ເຮົາກະຈະໄດ້ນັ່ງເຮືອໄປ ຂ້າມໄປຝັ່ງພຸ້ນເນາະ ໄປເບິ່ງສາວຜູ້ໄທຫົດຜັກພີ່ນ້ອງ. ໂອ້ ນີ້ ໂອ້ ໂຕພາຍເຮືອເກັ່ງບໍ່? ໂອ້ ເບິດສາມຄົນນີ້ໃຜເກັ່ງກວ່າ? ຮະ? ເຈົ້າບໍ່ເກັ່ງກວ່າ? ນີ້ເນາະ ເບິດສາມຄົນເນາະ ສາວຜູ້ໄທ. ອັນນີ້ກໍໜ້າຈະມາແຕ່ໄຮ່ແຕ່ນາປະມານນີ້ແຫຼະ. ມາແຕ່ໂຊນບໍ່? ຕັດໂກຍບໍ່? ປ້າ ຜູ້ສາວມີແຕ່ງາມໆ ມາ ຜູ້ສາວບໍ່ນີ້ກະ? ຜູ້ສາວບໍ່? ໂອ້ ຜູ້ສາວບ້ານນີ້ບໍ່? ຜູ້ສາວມີຜູ້ບ່າວ. ມາແຕ່ສະເລີນີ້ ຫາຜັກ ຫາຜັກກາດ. ອໍ ທີ່ປູກຢູ່ຫັ້ນບໍ່? ມາແຕ່ໄປຫາເກັບຜັກບໍ່? ໂອ້ ປົດໝວກໃຫ້ເບິ່ງແດ່ແຫຼະ ຢາກເບິ່ງໜ້າເຕັມໆ. ປົດໃຫ້ເບິ່ງແດ່ດູຈັກຄາວໜຶ່ງ. ງາມເນາະ. ມີການເປີດນັກກິລາ. ໂອ້ ບໍ່ເປັນຫຍັງດອກ. ອັນນີ້ນ້ອງເຈົ້າບໍ່ນະ? ເປີດໃຫ້ເບິ່ງແດ່. ນ້ອງເຈົ້າວ່າຈະໄດ້ນະ. ນ້ອງຂ້ອຍເອງ. ປາດ ງາມ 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 ງາມແລ້ວຍັງບໍ່ພໍເນາະ ແຖມດຸແຖມໝັ່ນອີກເນາະ ຫາຢູ່ຫາກິນເນາະ ສາວຜູ້ໄທເນາະ. ຄົນດຸຄົນໝັ່ນ. ຊື່ຈັ່ງໃດເກາະ ນ້ອງຫຍັງເກາະ? ທາວາ. ຈັກປີນ້ອງທາວາ? 19. ອໍ 19 ປີ. ໄດ້ຜູ້ບ່າວແລ້ວບໍ່ນີ້? ໂສດ. ຍັງໂສດ. ໂອ້ ສາວນີ້ ສາວໝູ່ບ້ານກະດັບມີແຕ່ຄົນໂສດເນາະ. ຄົນງາມໆເນາະ. ຫຼາຍຂະໜາດເລີຍຄົນໂສດ. ສາວຜູ້ໄທ. ຜູ້ບ່າວຄືບໍ່ມາລົມແດ່ເນາະ ຜູ້ບ່າວ ຜູ້ສາວບ້ານກະດັບນີ້. ຄືວ່າເຂົາວ່າ ນ້ອງງາມ ງາມເນາະ. ໂອ້ ນີ້ກໍຜູ້ສາວມື້ນີ້ກະ. ແມ່ນ. ໂອ້ ນີ້ກໍຜູ້ສາວອີກ. ຍັງຮຽນຢູ່ເນາະ. ຫຼາຍຂະໜາດເລີຍ. ນ້ອງນີ້ຍັງຮຽນ. ໂອ້ ໄດ້ວຽກແລ້ວ. ເອົາຄືກັນ. ເຈົ້າກໍອອກ. ແມ່ນ. ສາວບ້ານນີ້ຄືວ່າເຂົາເຈົ້າອອກໂຮງຮຽນຫຼາຍແທ້? ກໍອອກແລ້ວ ບໍ່ຢາກຮຽນ. ບໍ່ຢາກຮຽນ ຮຽນໄປກະບໍ່ໄດ້ເປັນເຈົ້າເປັນນາຍຄືເຂົາ. ນັ້ນຍັງຮຽນ. ອໍ ຍັງຮຽນຮັກຕໍ່ບໍ່? ບໍ່ແມ່ນອອກໂຮງຮຽນແລ້ວຢາກໄດ້ຜົວຕິ? ຊິເອົາຜົວຕິ? ບໍ່ ອອກໄປຊື່ ອອກແລ້ວກະອອກໄປເຮັດວຽກຊ່ອຍພໍ່ແມ່ບໍ່? ຈັ່ງແມ່ນດຸ ຈັ່ງແມ່ນໝັ່ນເນາະ ສາວບ້ານນີ້ເນາະ. ໂອ້ ຜູ້ໃດຢາກໄດ້ຜູ້ສາວກະບໍ່ເລາະ ຜູ້ໃດຢາກໄດ້ແຟນ ຫຼືວ່າຢາກໄດ້ຜູ້ສາວກະມາລົມຜູ້ສາວບ້ານພີ່ເດີ ບ້ານກະດັບພີ່ເດີ. ຜູ້ໃດໄດ້ເປັນຄົນພາຍເຮືອນະ ຢ່າວ່າລົງລອງລົງໄປພຸ້ນລະພຸ້ນ ຊິພາອ້າຍລົງ ຊິຂຶ້ນຢູ່ໃສເດ້ບັດນີ້? ຖາມເຮືອນເພິ່ນເດີ. ຮະ? ຖາມເຮືອນເພິ່ນເດີ. ໂອ້ ຖາມເຮືອນຊິໄປລະ. ຂອບໃຈເດີ ຂອບໃຈເດີ. ໄປຫຼິ້ນນຳໄດ້ບໍ່? ໂອ້ ດຽວຜູ້ບ່າວລາວຊິວ່າເນາະ. ບໍ່ມີຜູ້ບ່າວ ບໍ່ມີຜູ້ບ່າວ ໂສດ. ໂອເຄ ດຽວພໍ້ກັນໃໝ່ຄັນໂສດນະ. ຖ້າມີຜູ້ບ່າວແລ້ວກໍແລ້ວລະ ຈົບພຽງເທົ່ານີ້ລະຄລິບນີ້ກະ. ໂສດ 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 ໂສດເນາະ. ແມ່ນ. ຟັງແລ້ວບໍ່? ໂສດ ໂສດ ເວົ້າອີກເທື່ອທີສາມກະໂສດ ໂສດ ໂສດ ໂສດ. ໂສດ ໂສດ ແຕ່ບໍ່ໂສດ. ພີ່ນ້ອງ ຕອນນີ້ສາວຜູ້ໄທນະ ພາບ່າວໄທບ້ານນອກນະ ຂີ່ເຮືອໄປຫົດຜັກ ພີ່ນ້ອງ ຢູ່ຝັ່ງພຸ້ນ. ອັນນີ້ເຮືອເລັມນ້ອຍໆນີ້ນັ່ງໄດ້ບໍ່? ສີ່ຫ້າຄົນນີ້. ໄດ້. ໄດ້ບໍ່? ມີເປັນພີເລີບໍ່? ມີເປັນພີເລີ. ໂອ້ ຢ່າໃຫ້ຂ້ອຍຈົມນ້ຳນະ ຂ້ອຍລອຍນ້ຳບໍ່ເປັນ. ມັນມີຈົມນ້ຳດອກ. ໂອ້ ທາງໃນຫົວ ທາງໃນຫາງ ທາງໃນຫົວ. ໄວ້ໃຈໄດ້ບໍ່ນີ້? ໄວ້ໃຈໄດ້ເຕັມຮ້ອຍ. ໂອ້ ຫັນໜ້າໄປພຸ້ນ. ເອົ້າ ຫັນໜ້າໄປໃສ? ຂຶ້ນໄດ້ໄໝ ບ່າວໜຸ່ມ? ໄດ້ບໍ່? ໄດ້ບໍ່ໄດ້ກໍຕ້ອງຂຶ້ນແລ້ວວັນນີ້. ໄດ້ຄືກັນ. ຂຶ້ນເຮືອເລີຍເດີພີ່ນ້ອງ. ພີ່ນ້ອງ ຂຶ້ນເຮືອກ່ອນ. ໄວ້ໃຈຄົນຂີ້ຮ້າຍໄດ້ເລີຍ. ຈັບໄດ້ເດີ. ເຮີ້ຍ ນີ້ວ່າ ນັ່ງ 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 ນັ່ງນີ້ ສາວ. ອ້າວ ໂອ້ຍ ຢ້ານເດ້ບັດນີ້. ທາງກາງ ທາງກາງເຈົ້າຫະ. ຂ້ອຍນັ່ງນີ້ນະ. ເອີ ແມ່ນແຫຼະ ແມ່ນແຫຼະ. ຫັ້ນ ຍັບມາພີ້ເຈົ້າຫັ້ນ. ໃຫ້ຫັ້ນນະ. ມາ ມາ ດຽວມັນຊິໜັກໂພຫັ້ນ. ຂຶ້ນມາເຈົ້ານະ. ໜັກໝ່ອງໃດ? ເອົາໝ່ອງນີ້ບໍ່? ເອີ. ຕາຍແລ້ວພີ່ນ້ອງ. ບໍ່ ໄວ້ໃຈໄດ້ ນັ່ງໂລດ. ອໍ ໂທ້ ເບິ່ງເດີພີ່ນ້ອງ ຂີ່ເຮືອຂ້າມເຊ. ເອົາດີໆ. ເອົາ ຍັງໄງ. ຢ່າຕີງ. ບໍ່ຕິງ ບໍ່ຕິງ ບໍ່ຕິງ. ອັນຍັງໄງ ຄືວ່າປິ່ນກ້ອງມາເພບັດນີ້. ກັບຫຼັງພີ່ນ້ອງ ຜູ້ເຈົ້າຈະພາຍເຮືອ. ໄວ້ໃຈໄດ້ເພິ່ນວ່າ. ໄວ້ໃຈໄດ້. ໂອ້ ງາມເລີຍ ງາມແຕ່ໃນກ້ອງ. ແຕ່ນາງຟ້າໃສຊິພາພວກອ້າຍໄປໃສນີ້? ໄປຫົດຜັກ. ໄປຫົດຜັກບໍ່? ຜູ້ຈົບຜູ້ງາມເນາະ. ໄປບໍ່? ຢ່າໃຫ້ເຮັດເດີສາວນົກ. ຜູ້ຈົບຜູ້ງາມເນາະ. ບໍ່ດອກ. ແຕ່ນ້ອງນອມເພິ່ນ ໂອ້ ເປັນຄົນທີ່ລອຍນ້ຳ ເປັນ ເພິ່ນບໍ່ເຂົ້າກ້ອງປານໃດ. ໂອ້ ຄົນພາຍເຮືອກັບຜູ້ຈົບຜູ້ງາມນີ້ ເບິ່ງເດີ FC. ຄົນທາງຫຼັງພີ່ນ້ອງ. ໂອ້ ຈັບກ້ອງໃຫ້ອ້າຍໜ່ອຍຕິ. ເອີ ປິດໜ້າມາພີ້ລະ. ຄັກໆໆໆ ຄັ້ງແລກໃນຊີວິດທີ່ໄດ້ມາຄື ໄດ້ກິນ ຂຶ້ນເຮືອນຳຜູ້ສາວ. ອີຫຍັງມາຄືມາກິນ ເວົ້າຈົນລີ້ນພັນກັນ. ຄັ້ງແລກໃນຊີວິດທີ່ໄດ້ມານັ່ງເຮືອກັບຜູ້ສາວຜູ້ໄທ. ເອີ ເພິ່ນຈະອອກມາ ສາວ ມີແຕ່ຜູ້ຈົບຜູ້ງາມ. ໂອ້ຍ ຕອນທີ່ເຈົ້າແຕ່ງງານກໍສົ່ງຂ່າວມາຫາຈຸຂ້ອຍແດ່ເດີ. ນີ້ລະພາໃຈ ຊິມາຊ່ອຍຢູ່ດອກ ໄກ່ຈັກຫ້າໂຕ. ແລ້ວນ້ອງໆ ຢ່າລືມພວກອ້າຍເດີ. ພວກອ້າຍນີ້ຊິບິນມາແຕ່ພຸ້ນເລີຍ. ເຈົ້າຊິບິນບໍ່? ບິນມາເລີຍ. ເຈົ້າຊິບິນເອົາບໍ່? ບິນມາເລີຍ. ຖ້າເຈົ້າບິນໄດ້ ຂ້ອຍກໍຊິໄປບິນນຳເຈົ້າ. ຄັກໆໆ ພີ່ນ້ອງ ເບິ່ງຊິຮອດຝັ່ງແລ້ວ ຈະກັບກ້ອງໃຫ້ເພິ່ນເບິ່ງ. ປຶບ ຮອດແລ້ວບັດນີ້. ພຸ້ນ ຜູ້ຈົບຜູ້ງາມກວ່າໝູ່. ງາມໆ ຊ້າໆເດີ. ບໍ່ໄດ້ປູກມັນອັນນັ້ນບໍ່? ມັນດ່າງຫັ້ນນະ ມັນແກ້ວຫັ້ນ. ໃຫ້ອັນສາວນ້ອງຈັບກ້ອງໃຫ້ຕອນນີ້ເນາະພີ່ນ້ອງ. ບັດໜ້າຂ້ອຍຊິມາໃຫ້ເຈົ້າເດີ. ເອົາ ລົງບັດນີ້. ມັນແກ້ວທີ່ເຂົາປູກໃນດິນຊາຍຫັ້ນເດ້. ເຂົ້າມາ ມາ ເຂົ້າມາ. ຄືບໍ່ຄານເຂົາມາປູກ. ລົງແຕ່ເຮືອຫັ້ນເນາະ ມັນຊິຈົມມັນ. ເຮືອລົມບົນຈອດນີ້ຕາຍແລ້ວຫວາ. ລົມບັດຈອດ ຢູ່ເພິ່ນວ່າເນາະ. ອ້າວ ເຮືອລົມບັດຈອດ ຢູ່ເພິ່ນວ່ານະ. ຍອດພີ່ນ້ອງເອີຍ ຄັກໆໆໆ ຄັກອີ່ຫຼີ. ໂອ້ຍ ສາວຜູ້ໄທມື້ນີ້ພາບ່າວໄທບ້ານນອກໄປຫົດຜັກພີ່ນ້ອງເນາະ. ນີ້ ໂອ້ ຜັກໝາກສິບແທ້ໆ ຊຸມເຈົ້ານີ້. ໄປທາງໃດລະສວນຂອງນ້ອງນະ? ບໍ່ຈື່ສວນຕົວເອງແລ້ວບັດນີ້. ມັນຫຼາຍໂພດ ຫຼາຍສວນໂພດ. ໃກ້ສວນໃຜ? ໃກ້ກັນເລີຍ. ໃກ້ກັນເລີຍ ໃກ້ໆນີ້ບໍ່? ໂອ້ ເອົາທຸກຄົນ ຕອນນີ້ສາວຜູ້ໄທເພິ່ນກະ ສວນມັນຕະຫຼອດ ບໍ່ໄດ້ຫົດເດ້. ຕອນນີ້ຄືສາວນົກເພິ່ນມັດຫົວ ເອີຍ ບໍ່ແມ່ນມັດຫົວ ມັດເຮີເນາະ. ມັດເຮີໄວ້ ຢ້ານເຮີມັນໄປບໍ່? ຄັນບໍ່ມັດນີ້ມັນໄຫຼບໍ່? ມັນລອຍລົງເລີຍບໍ່? ແມ່ນ ຕອນນັ້ນນະ ຊຸຂ້ອຍໄປຫຼິ້ນຢູ່ເໜືອຫັ້ນ ຊຸຂ້ອຍລືມມັດເຮືອ ເຮືອລອຍອອກນອກພຸ້ນ. ປາ ລອຍອອກນອກເຮືອ. ນ້ຳບັກກີ້ຕື້ນໄດ້ນັ້ນ. ຕື້ນບໍ່ນີ້? ຕື້ນນີ້ຄືເລິກບໍ່? ມັນຕື້ນແບບວ່າພຽງ ບໍ່? ວ້າວ ນີ້ນ້ຳຕື້ນ ນ້ຳບໍ່ຫຼາຍ ນ້ຳຕື້ນ. ນ້ຳບໍ່ຫຼາຍໄປເນາະ ນ້ຳຕື້ນ. ນ້ຳບໍ່ເລິກ. ມີຢູ່ບໍ່ນ້ຳນອນກະ? ຕື້ນແລ້ວກໍນອນມີບໍ່? ນະ ມັນຊຸມເຈົ້າຄືບໍ່ປູກ? ເຮົາມາຍາມແລງພໍໄດ້ກິນນຳ. ຂອງເຂົາ. ເຮົາກໍປູກຢູ່ ເຮົາປູກບໍ່ຫຼາຍ. ປູກຢູ່ບໍ່? ໄປເບິ່ງສວນນ້ອງກ່ອນ ຍັງບໍ່ຮອດສວນ ມີຫຍັງແດ່ໃນສວນນະ ເຮົາກໍໄປລຸ້ນ. ສົ່ງຂ່າວມາເດີ. ຊິໄປບໍ່? ຢູ່ເນີບໍ່? ໂອ້ຍ ບໍ່ໄປແລ້ວ ຢູ່ເນີເນາະ ຈັກໜ້ອຍມັນຄ່ຳແລ້ວ. ຄ່ຳແລ້ວ ມື້ໃໝ່ ມື້ໃໝ່ຊິຂຶ້ນມາ. ແມ່ນຕີນບາດແລ້ວບໍ່ຮະ? ປ້າ ຄັກອີ່ຫຼີ ວິວເຂົາປູກ ຄັກພີ່ນ້ອງ. ໄປແລ້ວບັດນີ້ ທາງໃດລະ? ອ້າວ ອັນນີ້ແລ້ວບໍ່ໂຊນນະ? ໂອ້ ພີ່ນ້ອງ ໂອ້ ຖາມວ່າໂຊນຢູ່ໃສນີ້ເນາະ ໃກ້ໆນີ້ໂລດພີ່ນ້ອງ. ປາດເດີ ເບິ່ງກ້ອງ ເບິ່ງຜັກນະ. ຂະໜາດຜັກບໍ່ງາມປານນີ້ຍັງງາມຢູ່. ເຫັນຜູ້ສາວບໍ່ໄດ້ແລ້ວເນາະ ບ່າວນ້ອມພາມ່ວນເນາະພີ່ນ້ອງ ບໍ່ຢຸດບໍ່ເຊົາ ສຳພາດຜູ້ສາວເບິດມື້. ໂອ້ ເບິ່ງນ້ອງຜູ້ສາວຈົນເມື່ອຍລະ. ສາວຟ້າບອກວ່າ ຂ້ອຍບໍ່ຢາກເຫັນແລ້ວ ຢູທູບເບີສອງຄົນນີ້ ເຊົາເດີ ມື້ໜ້າໄປໃກ້ໆ. ຍັງບໍ່ທັນເວົ້າຊ້ຳ. ຢ່າຟ້າວ ຢ່າຟ້າວໄຫຼເດີ ໃຫ້ອ້າຍຮອດເຮືອນກ່ອນເດີ. ຫົດຕິບັດນີ້ ຫົດກ່ອນກໍໄດ້. ຫົດຊ່ອຍຜູ້ສາວຕິ ຈັກບົວໜຶ່ງສອງບົວກໍຍັງດີໄດ໋ ບ່າວນ້ອມ. ໃຫ້ຜູ້ສາວຫົດ ຈະເບິ່ງວິທີຫົດ. ຮະ? ເຂົາຫົດບໍ່ໄດ້. ອັນນີ້ສວນນ້ອງນອມເນາະ. ບໍ່ນຸ່ງກໍໄດ້ ເອົ້າ ບໍ່ນຸ່ງກໍໄດ້ຊັ້ນ ຍັດໃສ່ຖົງ. ບໍ່ເປັນຫຍັງ. ນີ້ສວນນ້ອງນອມແມ່ນບໍ່? ແມ່ນ. ນ້ອງນອມນີ້ເວົ້າແຕ່ ມົວແຕ່ໄປນຳຜູ້ບ່າວ ພັກແລ້ວຈົນແຫ້ງ. ປາດ. ເບິ່ງດູ. ບໍ່ ໄປນີ້. ຮະ? ມົວແຕ່ໄປນຳຜູ້ບ່າວ ສວນຈົນແຫ້ງ ເບິ່ງດູນີ້. ອັນນີ້ບໍ່ສວນຜັກເຈົ້ານະ? ປາດ. ສວນນ້ອງນອມມັນບໍ່ພໍຝຸ່ນເດີນ້ອງນອມ ເອົາຝຸ່ນມາໃສ່ອີກເດີນີ້. ເພາະວ່າບໍ່ໄດ້ສູບມາຫົດ ຝຸ່ນ ເພາະວ່າໄປສວນມັນຕະຫຼອດ ແບບຄ່ຳໆ ແລ້ວ ນີ້ ໝ່ອງນີ້ມັນບໍ່ມີ ມີເວລາ. ໝ່ອງຫັ້ນມີຝຸ່ນມັນກໍງາມຫະ. ແມ່ນ. ຝຸ່ນມັນບໍ່ພໍນີ້ ເອົາມາໃສ່ອີກໝ່ອງນີ້ນີ້. ບໍ່ ຄືແບບນ້ອງບໍ່ຄ່ອຍມາຫົດເນາະຊ່ວງນີ້ເນາະ. ແມ່ນ. ເພາະວ່າໄປຂຸດມັນຕະຫຼອດ. ແມ່ນ. ກໍເລີຍວ່າບໍ່ໄດ້ມາຫົດ ຜັກຈົນແຫ້ງເບິດເນາະ. ແມ່ນ. ອໍ ຖ້າອ້າຍບໍ່ໄດ້ ອັນ ຢາກເບິ່ງສວນນ້ອງມື້ນີ້ ນ້ອງກໍບໍ່ໄດ້ໄປບໍ່ມື້ນີ້? ແມ່ນ. ອໍ ແລ້ວເດືອນໃດລະນ້ອງຊິອອກມາຫົດບັດນີ້? ມັນກໍຕາຍເບິດແລ້ວ ເຈົ້າຊິກິນຫຍັງບັດນີ້ເນາະ? ອັນນີ້ຫັ້ນວຽກຕະຫຼອດເດ້. ອໍ ຄືນ້ອງໆຈະໄປເຮັດວຽກທີ່ມັນສຳຄັນກ່ອນເນາະ. ແມ່ນ. ວຽກທີ່ມັນສຳຄັນ. ອັນນີ້ຄືເວລາວ່າງໆ ຈຶ່ງລົງມາຫົດເທື່ອໜຶ່ງ. ບາງທີຄັນວ່າເວລາແບບວ່າບໍ່ໄດ້ກົນມັນຫັ້ນກໍລົງມາຕະຫຼອດ. ເວລາທີ່ນ້ອງແບບໄປຫົດຜັກນີ້ ມາກັບໃຜແດ່ຫຼັກໆ? ມາກັບສອງຄົນນີ້ບໍ່? ແມ່ນ. ນ້ອງສາວນີ້ບໍ່? ແມ່ນ. ສາວຟ້າເດ? ຮະ? ລາວກໍມາຢູ່ບໍ່? ບາງທີຫັ້ນ ບາງທີເນາະ. ຂ້ອຍເຂົ້າໃຈແລ້ວວ່າລາວບາງທີ ລາວລົງປະ ລົງ ບາງທີສຸຂ້ອຍລົງກ່ອນ ບາງທີຟ້າລົງນຳຫຼັງ. ອໍ. ບາງທີຟ້າລົງກ່ອນ ສຸຂ້ອຍລົງນຳຫຼັງ. ລອງໄປເບິ່ງທາງພຸ້ນ ສວນລາວ. ຍ່າງທາງເທິງ. ຍ່າງທາງເທິງ. ນີ້ ຫົດຜັກເດ້ພີ່ນ້ອງ. ໂອ້ ເນາະ ຖ້າຜູ້ໃດມັກສາວຜູ້ໄທນີ້ ຜັກຫຍ້າບໍ່ໄດ້ອຶດເນາະ. ແມ່ນ. ອໍ ໄດ້ເບິດ ຜັກອີ່ຫຍັງກໍໄດ້. ຖ້ານ້ຳແຫ້ງກໍພີ້ ນ້ຳເນາະ ຕັກກິນໂລດເນາະ ນ້ຳເຊເນາະ. ແມ່ນ. ເດືອນ 5 ກໍບໍ່ແຫ້ງບໍ່? ບໍ່ແຫ້ງເນາະ ຊ່ຳນີ້ຕະຫຼອດເນາະ. ບາງທີມັນກໍລົງ ມັນດ່າງມັນແກ້ວຂາຍໄດ້ນີ້. ບາງທີມັນກໍລົງບໍ່? ບໍ່ມີບໍ່ ແບບມັນແຫ້ງເລີຍຫາເກັບປາ ບໍ່ມີບໍ່? ບໍ່. ບໍ່ມີເນາະ. ບໍ່ເຄີຍແຫ້ງຈັກເທື່ອ. ຊິແຫ້ງມັນກໍລົງມາຕະຫຼອດ. ອໍ. ມີປາຢູ່ບໍ່? ມີ. ປາຫຼາຍບໍ່? ເຂົາໄປເຮັດມອງບໍ່ໄດ້ເດ້. ອໍ ນັ້ນໆ ເນາະ. ບາງທີແບບນ້ຳໃສຫັ້ນ ບາງທີເຂົາໄປກ້ານ. ອໍ ເຂົາໄປກ້ານຍາມມື້ຄືນ ເຂົາໄດ້ຫຼາຍບໍ່? ໄດ້. ນ້ອງກໍເຄີຍໄປບໍ່? ກ້ານມີເປັນເນາະ ແຕ່ວ່າຊ້ອນໄດ້ເນາະ. ຊ້ອນກຸ້ງຄືຊິບໍ່ໄດ້ນ້ຳເລິກເນາະ. ອໍ ຊ້ອນແບບແຖວຕື້ນ. ແລະທຸກຄົນ ຕອນນີ້ນ້ອງຟ້າ ນ້ອງຟ້າຄົນສວຍຂອງຊາວໝູ່ບ້ານເນາະ ສາວສວຍປະຈຳໝູ່ບ້ານ ຫົດຜັກເນາະ. ສາວຜູ້ໄທໃຈດຳ. ໂອ້ ເກັ່ງແທ້ ເຮັດວຽກເຮັດງານ. ສາວຜູ້ໄທໃຈຊື່. ໂທ້ ໃຈສະອາດ. ສາວຜູ້ໄທໃຈສະອາດ ເພິ່ນວ່າຊັ້ນພີ່ນ້ອງ. ເຖິງຕົວຊິດຳແຕ່ໃຈບໍ່ໄດ້ດຳເດີ. ໂອ້ ບໍ່ໄດ້ດຳ ເດ້ ພໍ່ເຖົ້າ ພໍ່ເຖົ້າ ແມ່ເຖົ້າມາແລ້ວພີ່ນ້ອງ. ໂອ້ ເພິ່ນມາແຕ່ເກັບຜັກເກັບຫຍ້າເນາະ. ຜັກຫຍັງ ກ້ວຍ ໂອ້ ກ້ວຍ ສູ້ມັນຕິແມ່ເຖົ້າ ພໍ່ເຖົ້າເຈົ້ານະ. ຜັກກາດເດ້ ຊິເຮັດແບບວ່າ ພຸ້ນ ອັນນັ້ນຄືແມ່ຂອງອັນ ນ້ອງຫຍັງວະ ນ້ອງນົກເນາະ. ເອີ ແມ່ຂອງນ້ອງນົກກັບສາວນ້ອມເນາະ ເພິ່ນມາແຕ່ເກັບຜັກພີ່ນ້ອງ. ໂຕ ໂອ້ ຜັກຫຼາຍແທ້ນີ້. ໂອ້ ຊິເອົາໄປຂາຍບໍ່ແມ່ ຫຼືວ່າຈັ່ງໃດນີ້? ໂອ້ ເອົາໄປເຮັດ ອັນຜັກສົ້ມບໍ່? ເຮັດເປັນສົ້ມຜັກອີ່ຫຍັງປະມານນີ້ເນາະ. ອັນນີ້ຄືພໍ່ກັບແມ່ເພິ່ນມາແຕ່ສວນນີ້ແຫຼະພີ່ນ້ອງ. ນີ້ແຫຼະວິຖີຊີວິດຂອງເພິ່ນເນາະ ແຕ່ລະມື້ກະຫາຢູ່ຫາກິນຈັ່ງຊີ້ລະພີ່ນ້ອງ ໄປໄຮ່ໄປນາໄປສວນ ປະມານນີ້ແຫຼະເນາະ. ອັນນີ້ແມ່ນລູກສາວອອກມາຫົດຜັກຊ່ອຍພໍ່ຊ່ອຍແມ່ເນາະ ຍາມມື້ແລງພີ່ນ້ອງ. ໂອ້ ດຽວ ຜູ້ຄົນໄປຫາຢູ່ຫາກິນຫຼາຍໆເນາະ ບໍ່ຈັກໃສ່ມອງ ບໍ່ຈັກດຳປາ ບໍ່ຈັກໃສ່ເບັດເນາະ. ຍາມມື້ແລງພີ່ນ້ອງ ຊີ້ແຫຼະວິຖີຊີວິດບ້ານໆ. ໂອ້ ມາແລ້ວບັດນີ້ ນ້ອງນ້ອມເປັນຄົນຫົດເນາະ. ຜັກບົວງາມໆ ຜັກບົວ ຜັກຊີເນາະ ຫຼາຍເລີຍເນາະ. ຜັກຫຍັງກໍມີໝົດເນາະນ້ອງເນາະ ໃນນີ້ເນາະ ບໍ່ມີແຕ່ຟອກຢູ່ເນາະ. ອ້າວ ຄົນບໍ່ພໍມັນກໍຢູ່ແລ້ວ ຜັກໄປໃສ່ມັນກໍຂຶ້ນນະ. ເດ້ ບໍ່ພໍແລ້ວ ຄັນວ່າແບບວ່າບໍ່ໄດ້ໄປວຽກຫັ້ນກໍລົງໃສ່ອັນນີ້ໄປວຽກຕະຫຼອດ. ເຂົາມາຫາ ແນວໃດກໍ? ຂ້ອຍເວົ້າວ່າ ຄັນບໍ່ໄດ້ໄປວຽກກະເອົາຝຸ່ນລົງມາໃສ່ອັນນີ້ ງາມເນາະ. ອັນນີ້ໃສ່ຝຸ່ນນ້ອຍໆໄດ້ນີ້ເນາະ. ລາເອັກ ເບິ່ງຫາປາ ວ່າແຕ່ຢູ່ຝັ່ງນີ້ນະ ມີອັນ ສຸດຍອດພີ່ນ້ອງ ສັດເຂົ້າມາກິນຢູ່ບໍ່? ບໍ່ ບໍ່ມີ. ເພາະວ່າທາງນີ້ເຂົາເຈົ້າບໍ່ລ້ຽງງົວລ້ຽງແບ້ ບໍ່ມີບໍ່? ບໍ່. ຍາມແລງກໍບໍ່ມີບໍ່? ບໍ່ ບໍ່ມີ. ອໍ ຄືເຂົາຈະລ້ຽງງົວລ້ຽງຄວາຍ ມີແຕ່ວ່າຝັ່ງໂນ້ນເນາະ ທາງບ້ານຊຸມເຈົ້າພຸ້ນເນາະ. ເຂົາບໍ່ຄ່ອຍເອົາສັດຂ້າມມາພີ້ບໍ່? ບໍ່ ບໍ່ມີ ຝັ່ງນັ້ນກໍບໍ່ມີ ຝັ່ງນີ້ ເພາະວ່າບໍ່ໄດ້ລ້ຽງສັດໃຫຍ່. ຢູ່ບ້ານເຈົ້າບໍ່ໄດ້ມີງົວບໍ່ມີຄວາຍແລ້ວບໍ່? ບໍ່. ຖືວ່າໝົດເນາະ. ແມ່ນ. ອໍ ຫາກກໍຮູ້ເດ້ພີ່ນ້ອງວ່າໝູ່ບ້ານເພິ່ນບໍ່ຄ່ອຍມີງົວຄວາຍແລ້ວ. ດຸໝັ່ນຂະໜາດເນາະ. ວ່ານ້ອງນອກ ວ່ານ້ອງນອກ ຄັນຝົນຕົກມັນບໍ່ເຈື່ອນທັບ. ນ້ອງຟ້າ ດຸໝັ່ນແທ້ເດ້ ສາວຜູ້ໄທເນາະ ຫົດຜັກຢູ່ແຄມເຊ. ເຕີ ຜັກໂບ ຜັກຫອມ ງາມໆ ໃສ່ຝຸ່ນທຳມະຊາດ ຝຸ່ນຂີ້ແບ້ຂີ້ຄວາຍເນາະ ຫຼາຍຢ່າງ. ໂອ້ ຜັກງາມ ກໍບໍ່ໃຫ້ເວົ້າດອກພີ່ນ້ອງ ເບິ່ງເຈົ້າຂອງປູກຕິ ບໍ່ງາມສ່ຳໃດລະ ຜັກກໍເລີຍງາມຕາມຄົນປູກຫັ້ນລະເນາະ. ນີ້ນ້ອງນ້ອມຄົນສວຍ ອີຫຼ້າຄົນງາມເນາະ. ໂອ້ ເອີ ປານນັ້ນແຫຼະ ຈັກໜ້ອຍກໍລະຫຶ່ນ. ເອົາແມ່ດ້ວຍນະ. ເດ້ ໃຫ້ຂ້ອຍເອົາຂຶ້ນເຕົາກາດເດ້. ຜັກກາດຫວາ? ນີ້ ຜັກຂົມ ຜັກຂົມ ຜັກຂົມ. ເອົ້າ ມີຜັກຂົມ ເປັນແມັດບໍ່? ສວນຜັກຂອງສາວຜູ້ໄທ ຕິດກັບນ້ຳເຊເລີຍພີ່ນ້ອງ. ແບບນີ້ກະຜັກເພິ່ນກໍຈະໄດ້ງາມຕະຫຼອດແຫຼະເນາະ ນ້ຳບໍ່ຂາດແລ້ງເນາະ. ໂອ້ ຕ້ອງປ່ຽນກັນຫົດ ເພາະວ່າເອື້ອຍກັບນ້ອງ. ແມ່ນ. ນ້ອງເມື່ອຍແລ້ວເອື້ອຍຫົດຕໍ່. ເຈົ້າ ບໍ່ເຫັນເຂົາມາຕີເບັດວ່າແຖວນີ້. ຮະ? ຕີເບັດ ຕົກເບັດຫັ້ນນະ ເອົາເບັດມາຕີຫັ້ນນະ ມີຢູ່. ແບບຍາມແບບນ້ຳຂຸ່ນບໍ່? ຍາມນ້ຳຂຸ່ນເນາະ. ບໍ່ ຍາມນີ້ນະ. ມັນມີບໍ່ປາຂໍ? ບໍ່ມີແລ້ວເນາະ. ມີແຕ່ປາກົດບໍ່? ແມ່ນ. ປາກົດເຮົາເອົາຕົງເຫຍື່ອແມ່ນມາຕີ. ເອີ ວ່າງໆເອົາເບັດມາຕີເລີຍນະ ເອົາຫຍັງມານັ່ງຫຼິ້ນຄຸຍຫຼິ້ນກັນເນາະ. ເອົາເບັດວ່າແກງລົງແລ້ວກໍນັ່ງຫຼິ້ນກັນ. ນີ້ຄືວິຖີຊີວິດທີ່ແທ້ຈິງຂອງສາວຜູ້ໄທເດີທຸກຄົນ. ນີ້ພີ່ນ້ອງເອີຍ ມາເບິ່ງເດີ ສາວຜູ້ໄທຫົດຜັກຍາມແລງພີ່ນ້ອງ ມາກັບເບົາຫຼ້າເອກຄົນຫຼໍ່ພີ່ນ້ອງເອີຍ. ໂອ້ຍ ຫຼໍ່ອີ່ຫຼີລາວຮະ. ບົວນີ້ມັນຫົກບໍ່ຄັກແນ່ເນາະ ນ້ອງນົກ. ເອົາບົວແບບອັນນັ້ນຫັ້ນຫົດງ່າຍ ມັນຈູດໄດ້. ບົວແບບໃດ? ບົວແບບເຂົາເອົາສັງກະສີເຮັດ ອັນນີ້ ອັນນັ້ນເປັນອັນນັ້ນນະ. ເຈົ້າລອງຊື້ລະບົວນີ້ມັນຫົດບໍ່ດີ. ມັນຈູບອີກ. ອ້າວ ມັນຈູບແບບເຮົາຫົດນີ້ມັນແຕກກວ້າງໄດ໋ ຕົວນັ້ນນະ ຫົດມ່ວນໄດ໋. ອັນນີ້ຫົດບໍ່ມ່ວນປານໃດ. ບໍ່ເຄີຍຈັກເທື່ອ ໃຊ້ແຕ່ບົວນີ້. ແຕ່ເຂົາເຈົ້າສ່ວນຫຼາຍກໍໃຊ້ບົວແບບນີ້ເນາະ. ແມ່ນ. ໂອ້ ບົວແບບໃດກໍໄດ້ເນາະ ຫຼືວ່າເອົານ້ຳສາດເອົາກໍໄດ້ເນາະ. ແມ່ນ. ມັນບໍ່ສຳຄັນກັບບົວຕິ ສຳຄັນທີ່ວ່າຄົນປູກນະໃສ່ຝຸ່ນບໍ່ເນາະ. ແມ່ນ ຫົດຕະຫຼອດບໍ່. ຄືວ່າຊິຊື້ບໍ່ນັ້ນຫັ້ນ ເຮົາບໍ່ໄດ້ຫົດຕະຫຼອດ ມັນກໍ ແມ່ນນັ້ນແຫຼະ ຫຼືວ່າຊິຊື້ອັນບົວທີ່ແບບຍີ່ຫໍ້ດີໆມາ ກໍບໍ່ໄດ້ປູກຮອດຜັກ ກໍບໍ່ໄດ້ກິນເນາະ. ແມ່ນ ນີ້ສ່ຳໃດເຮົາຮັກສາມັນຄືເກົ່າຫັ້ນແຫຼະ. ໂອ້ຍ ຖືກຄວາມນ້ອງເວົ້າເດີ ຄືສາວນົກນີ້ເນາະ ເປັນຄົນທີ່ແບບທັນເນາະ ລາວທັນຄົນເນາະ ຫົວໄວເດ້ພີ່ນ້ອງ ຄວາມຄິດເນາະ. ຜູ້ໃດຢາກມາຈີບລາວຕ້ອງອັນ ແບບຫົວທັນລາວຈັກໜ່ອຍແດ່ເດີ. ຮະ ເບິ່ງເນາະ ວິທີເພິ່ນທີ່ແບບຫົດທີ່ແບບບໍ່ໄດ້ໃສ່ບົວນະພີ່ນ້ອງ ຕິດແຄມເຊເນາະ ກະເອົານ້ຳສາດໃສ່ເລີຍແລ້ວກະແລ້ວ. ໂອ້ ຄັກແທ້ເດ້ເນາະ. ສະບາຍເນາະ. ສະບາຍ. ອໍ ຄັນຊັ້ນກໍບໍ່ຕ້ອງຊື້ບົວກໍໄດ້ເນາະ ເອົາໄມ້ສາດຈັ່ງຊັ້ນເລີຍນະທຸກຄົນ. ນີ້ຜັກລາວຢູ່ນີ້ເນາະ. ໂອ້ ເພິ່ນວ່າຢ່າເຂົ້າມາໃກ້ໆເດີອ້າຍ ຫຼືວ່າອ້າຍຢາກຫຼິ້ນບຸນສົງການກໍເຂົ້າມາໂລດ ດຽວນ້ອງຊິສາດນ້ຳໃຫ້. ແຕ່ວ່າໄປຫຼິ້ນຢູ່ເຊຢູ່ຄົວ ບໍ່ ຫຼິ້ນມ່ວນບໍ່ທາງບ້ານເຈົ້າ? ມ່ວນແລ້ວ. ສາດຊິດູຫະ. ສາດໂລດ ແບບໄດ້ອາບນ້ຳຄືເກົ່າ. ຄັກໆ ເນາະ ສາວໄທຫົດນ້ຳຫຼິ້ນເຊ. ຄົນຕອນນີ້ບ່າວນ້ອມອົດໃຈບໍ່ໄດ້ເນາະ ເຫັນຜູ້ສາວເພິ່ນອັນຫົດຜັກແລ້ວກະຢາກຊ່ອຍທຸກຄົນເນາະ. ໂອ້ ຕາຍແລ້ວວັນນີ້ ແລ້ວແລ້ວບໍ່ນ້ອງຟ້າ? ແລ້ວແລ້ວເນາະ. ເມື່ອຍບໍ່? ກະເມື່ອຍ. ກະທຳມະດາເນາະ. ກະທຳມະດາ. ມັນເປັນວິຖີຊີວິດຂອງເຮົາເນາະ. ໂອ້ ຖ້າສົມມຸດໄດ້ຜົວແບບລຳບາກກະແຮ່ງຊິເມື່ອຍກວ່ານີ້ແຫຼະເນາະ. ເຈົ້າເຫັນແລ້ວບໍ່ ຄົນໄທບ້ານເຈົ້າ ຄົນທີ່ເອົາຜົວນະເຮັດວຽກໜັກຫຼາຍບໍ່? ຫຼາຍໜັກ. ຫຼາຍເນາະ. ເຮັດແຕ່ຜູ້ໄດ້ລູກອະ ແບບໄມ່ໄດ້ຢູ່ເລີຍນະ. ອໍ ມາແຕ່ວຽກກະຍັງເອົາ ລຳບາກເນາະ. ມາໂຕ ໜາວເດ້ສວຍ. ອັນນີ້ຄືຜັກ ເອີຍ ບໍ່ແມ່ນ ຊ້ອມໄວ້ເນາະ. ຄືນ້ອງເຮັດປະຈຳບໍ່ແບບນີ້ກະ ຊ່ອຍວຽກພໍ່ແມ່ ຊ່ອຍວຽກພໍ່ແມ່ແບບນີ້? ແມ່ນ ຄັນຊ່ວຍພາເຮົາໄດ້ເຮັດບໍ່ໄດ້. ອໍ ເຈົ້າເປັນຄົນຫົດໝົດເນາະ. ໂອ້ ນ້ອງຟ້າ ນ້ອງນອມບໍ່? ຖ້າກິນປານິນ. ເຈົ້າຫັ້ນແຫຼະຕົວະເຂົາ. ບໍ່ແມ່ນຕົວະ. ເຫັນບໍ່ ລາວວ່າປານິນດອງໆ ຊຸມເຈົ້າຮັບປະກັນຈື່ບໍ່? ເຂົາຕົວະ ເຂົາວ່າ ເຂົາວ່າ ເຂົາວ່າຫຍັງ? ເຂົາວ່າ ເຂົາວ່າຈັ່ງໃດ? ເອົ້າ ເຂົາວ່າແນວໃດກະຢ່າ ເຈົ້າຊື້ໄປຝາກເຂົາ ເຂົາຊິເຮັດແນວໃດກະເຮັດແຫຼະ. ຂ້ອຍບໍ່ໄດ້ເວົ້າເດ້ ຂ້ອຍເລີຍບໍ່ກ້າຮັບປາກຂ້ອຍ. ຖ້າຂ້ອຍເວົ້າແລ້ວຂ້ອຍຮັບປາກ. ເຈົ້າກໍເວົ້າຫຼິ້ນໃນຄລິບຫາ ບ່າວນ້ອມຕົວະນ້ອງນົກແລ້ວເດີວ່າ ຊິຊື້ປານິນດອງໆໃຫ້ກິນ ສຸດທ້າຍນະ ໄດ້ແຕ່ປານິນດັງໆ ບໍ່ໄດ້ກິນຫຍັງເລີຍນະ. ໂອ້ ຊິຊື້ປານິນດອງເນາະ. ຕາຍແລ້ວ. ກິນໃຫ້ ໄດ້ອີກ ເມື່ອກີ້ນີ້ເພິ່ນຍັງວາງແຜນຕົວະສາວແລ້ວບັດນີ້. ເບິ່ງ ບໍ່ເປັນບໍ່? ໂອ້ຍ ເຫັນບໍ່ ຕອນຄົນຊິເມືອນະ ປານິນດອງໆ ຂ້ອຍກໍຍັງຢາກຮູ້ຢູ່. ໂຕະແລ້ວ ນ້ອມໂຕະຜູ້ສາວພີ່ນ້ອງ ວ່າຊິຊື້ປານິນສູ່ຜູ້ສາວກິນເນາະ ປານິນສົດໆ ວ່າ ກາຍວ່າສົດ ເພິ່ນວ່າຈົນເຕັ້ນດອງໆ. ຮະ? ເອົາບໍ່ມື້ອື່ນ? ມື້ອື່ນຈັ່ງໃດ? ມື້ອື່ນນັດເຂົາເຈົ້າແລ້ວຊິໄປພຸ້ນ. ນັດກະຢ່າ ມາກິນກ່ອນ. ໂອ້ຍ ອັນນີ້ຜິດຄຳນະ ຕອນນັ້ນລະຊິຊື້ປານິນດອງ. ຜິດຄຳ ຢາກມາມື້ອື່ນນະ ຢາກມາມື້ອື່ນນະ. ອັນນີ້ ໂອ້ ຕົວເກັ່ງເດີ. ແມ່ນ. ໂອ້ ໂອ້ ເພາະວ່າມື້ອື່ນຊິຕ້ອງຊີ ບາດ ແນ່ ຄຸນພີ່ນ້ອງ ເພິ່ນເກັບຜັກເນາະ. ຊົງປຽກນີ້ ເບິ່ງດູ ເບິ່ງດູນີ້ ຈະວ່າທຳມະດາບໍ່ ພະລຸງ. ເອົາເດີ ຫົດອີກເດີ ໂບໜຶ່ງເດີ ໃຫ້ມັນປຽກ. ເຂົ້າໃຈເອະ ຍ່າດອນອອກໄປໃຈ. ໂອ້ ນີ້ຄືຊາວບ້ານເພິ່ນກຳລັງເກັບຜັກເນາະ ມືເຮືອນປະມານນີ້ນະທຸກຄົນ. ເອົາໄປເຮັດຜັກສົ້ມບໍ່? ສົ້ມຜັກບໍ່? ສົ້ມຜັກເນາະ. ໂອ້ ຄັກແທ້ພີ່ນ້ອງ ເພິ່ນແບກມືເຮືອນຈັ່ງຊີ້ເລີຍພີ່ນ້ອງ ບັກຫຼາຍໆໜຶ່ງເນາະ ແລ້ວກະໃສ່ເຮືອຂ້າມໄປຝັ່ງພຸ້ນເນາະ. ໝູ່ບ້ານເຂົາເຈົ້າຢູ່ທາງພຸ້ນເນາະ ຫຼາຍຫຼັງຄາເຮືອນຢູ່ເດ້. ນີ້ແຫຼະວິຖີຊີວິດຂອງ ອັນນີ້ຄືວິຖີຊີວິດຂອງຊາວບ້ານທີ່ໃຊ້ຊີວິດຢູ່ແຄມເຊເນາະ. ເພິ່ນກະເກັບຜັກ ເກັບຫຍ້າຈັ່ງຊີ້ແຫຼະ ໄວ້ມື້ກິນ. ໂອ້ ຫຼາຍຂະໜາດ. ເບິ່ງແຕ່ໄກຄິດວ່າຢາສູບເນາະ ບໍ່ແມ່ນເນາະ. ບໍ່ ຜັກ. ອໍ ຜັກເນາະທຸກຄົນ ຜັກກາດ. ນີ້ເຕັມຄັນເທີເລີຍ. ໂອ້ ບໍ່ໄດ້ປູກຂາຍບໍ່ແຖວນີ້? ເຂົາປູກຂາຍຢູ່ບໍ່? ບາງຄົນກໍເຂົາຂາຍ. ອໍ ບໍ່ໄດ້ຂາຍມັນ. ອໍ ນີ້ທຸກຄົນ ແຖວນີ້ບໍ່ໃຫ້ເວົ້າເນາະ ເລື່ອງພາຍເຮືອນີ້ ຊຳນານໝົດທຸກຄົນເລີຍ. ມີແຕ່ບ່າວໄທບ້ານນອກນີ້ແຫຼະບໍ່ຈັກເນາະ ໃຫ້ພາຍເຮືອໄປນີ້ແລ້ວເລີຍເນາະ. ເປັນຄືກັນຫັ້ນແຫຼ້ວ. ອໍ ໂຕ ໂອ້ ທຸກຄົນ ຕອນນີ້ຫຼັງຈາກເຂົາເຈົ້າຫົດຜັກໄປແລ້ວ ກະອັນ ຊິໄດ້ກັບເຮືອນກັບຊານກັບຊ່ອງເນາະ ຊິໄດ້ພາຍເຮືອໄປແລ້ວພີ່ນ້ອງ. ດຽວຮອບນີ້ບ່າວໄທບ້ານນອກຊິລອງໂຊພາຍເຮືອເນາະ ຈັກບາດໜຶ່ງ ແຕ່ວ່າເກີດມາຍັງບໍ່ເຄີຍພາຍເຮືອ ມັນຊິເປັນແນວເລີພີ່ນ້ອງ. ເຮົາໄປລຸ້ນກັນເນາະ ຊິລອງພາຍນີ້ດູຈັກບາດ ຈັບກ້ອງໃຫ້ອ້າຍແດ່ເດີ. ເຈົ້າຫັ້ນບໍ່ແມ່ນຂ້ອຍຜິດ ຊຸມເຈົ້າຫັ້ນຜິດເອງ. ບອກລາວ ຕົວະເດັກນ້ອຍບາບເດີອ້າຍວ່າ ຕົວະເດັກນ້ອຍບາບເດີອ້າຍເດີ. ຮູ້ຢູ່ວ່າອ້າຍຊິມາ ອ້າຍຊື້ມາກໍໄດ້. ເອີ ດຽວນ້ອງຊິເຮັດເນາະ. ແມ່ນ. ຖ້າອ້າຍວ່າບໍ່ກິນກໍໃຫ້ນ້ອງກິນເນາະ. ແມ່ນ. ໂອ້ ແນວໃດບໍ່ນ້ອງ ນ້ອງຜິດແລ້ວນີ້ ຜິດໃຈກັບນ້ອງແລ້ວເຈົ້າຫະ ຮະ? ທີ່ຂ້ອຍບໍ່ໄດ້ຜິດ. ເອົາ ບໍ່ໄດ້ຜິດ ເຈົ້າຜິດ. ຄົນທີ່ຜິດນັ້ນຄືລາເອັກ. ເອົາ ຜິດບໍ່? ລາເອັກຫັ້ນບອກອ້າຍວ່າ ດຽວຂ້ອຍຖາມຜູ້ສາວກ່ອນ ຂ້ອຍຜິດບໍ່? ຂ້ອຍຜິດບໍ່? ບໍ່ຜິດແຫຼະ ຂ້ອຍຊິມາຢູ່ແລ້ວ. ເອີ ຂ້ອຍຊິມາຢູ່ແລ້ວ ຊິມາ ເຈົ້າ ມາ ແຕ່ລາເອັກວ່າ ຂ້ອຍວ່າຊິຊື້ປານິນບໍ່ ຫຼືວ່າ ບໍ່ ລາວວ່າ ນ້ອງໆ ຢູ່ສວນບໍ່? ຂ້ອຍວ່າຢູ່ສວນ ຊື້ປາໄປໃຫ້ເຂົາກິນເລີຍ ເປັນຫຍັງ? ລາວວ່າຊື້ປີ້ງ ຊື້ປີ້ງແລ້ວບໍ່ຊື້ປີ້ງບັດນີ້ ຊື້ຫຍັງອີກບັດນີ້ ເລີຍຊື້ເປັບຊີມາແທນ. ກັບນ້ຳກ້ອນ ນ້ຳກ້ອນບັກຫຼາຍໆ ນີ້ເປັນກະສອບໃຫຍ່ພຸ້ນ ແນວໃດນີ້? ໂອ້ ໃຜຜິດ? ຮະ ເຈົ້າເລີຍຜິດເນາະ. ໃຜຜິດເນາະ? ໃຜຜິດ? ນັ້ນ ໂອ້ ຜູ້ສາວຢູ່ວ່າ ໃຜຜູ້ຜິດ? ນັ້ນ ຜູ້ສາວກໍຍັງວ່າເຈົ້າຜິດນີ້ ເອົາ ເຈົ້າລອຍນ້ຳເດີບັດນີ້ເດີ ເຈົ້າບໍ່ຕ້ອງຂີ່ເຮືອໂລດ. ເມືອ ບໍ່ເມືອ. ຫົດກັນບັດໜຶ່ງ ນັ້ນ ໂອ້ ແຄກໆ ເອົາຫົດອັນນີ້ ຄິດຕົວນີ້ຍັງບໍ່ເຕັມ. ເອົາ ພີ່ນ້ອງ ທີ່ຖຽງກັນນີ້ກໍຄືເນາະ ວ່າຊິຊື້ປານິນເນາະພີ່ນ້ອງ ແຕ່ວ່າລືມຊື້ເນາະ. ຜູ້ທີ່ຮັບປະກັນກໍຄືບ່າວນ້ອມ ວ່າຈະຊື້ປານິນໃຫ້ນ້ອງໆ ແຕ່ວ່າລືມຊື້ນະພີ່ນ້ອງ. ຈັກຈັ່ງໃດຂອງລາວ ເອົາ ໄປຢຽບຜັກເຂົາອີກບາດນີ້ ແຮງຜິດກັນຄັກແລ້ວບາດນີ້. ຈື່ເດີເທື່ອໜ້ານະ ອັນນີ້ກໍມື້ອື່ນກໍມາໃໝ່ອີກ ເດີ. ເບິ່ງ ຖ້າເບິ່ງອ້າຍເວົ້າເດີ ມື້ອື່ນເດີ. ລາວວ່າແນວໃດມື້ອື່ນ? ວ່າມື້ອື່ນຊິມາ ມື້ອື່ນຊິມາໃໝ່. ມາບໍ່? ແມ່ນ. ຮະ? ຖ້າເບິ່ງເດີ. ຄົນຖາມເພິ່ນ ຖາມເພິ່ນ ຖາມເພິ່ນ ຊິມາໃໝ່ຫຼືຊິໄປ ເຈົ້ານະ ໄປ ຈັ່ງໃດຕໍ່? ເຈົ້າຢ່າຮັບປາກຈັບເຂົາ ຖ້າ ແນ່ນອນ ອີກຄືນນີ້ກໍຄືນ ມື້ອື່ນມື້ຮືມັນເມືອ ເນາະ. ບໍ່ນຳເຈົ້າ ສາວນົກ ອັນນີ້ເຈົ້າຮັບປາກ ສາວນົກ ຖືກບໍ່ອ້າຍເວົ້ານະ? ຖ້າອັນຮັກສາຄຳເວົ້າບໍ່ໄດ້ ບໍ່ຕ້ອງຮັບປາກເນາະ. ແມ່ນ. ຖ້າຮັບປາກແລ້ວຕ້ອງໄປແມ່ນບໍ່? ແມ່ນ ແມ່ນ. ໂອ້ ຕ້ອງທຳຕາມຄຳສັນຍາ. ເອີ ຕ້ອງທຳຄຳສັນຍາເດີ ໄອ້ບ່າວຄົນຫຼໍ່. ສັນຍາ ເປັນສັນຍາ ສັນຍາເດ້ມາ ຈົນມືປະລະ. ຢ່າໂລດ ຢ່າໂລດ. ໂອ້ຍ ບໍ່ມ່ວນແລ້ວເນາະ. ຄຳນັ້ນ ບ່າວນ້ອມຕົວະອັນ ແມ່ນ ສາວນົກ ແລ້ວກັບນ້ອງຟ້າ ແລ້ວກະນ້ອງນ້ອມເນາະ ວ່າຊິກິນປາດອງໆ ສຸດທ້າຍບໍ່ໄດ້ກິນປາຫຍັງເລີຍ. ເຈົ້ານັ້ນຕົວະ. ໂອ້ ເຈົ້ານະຕົວະ ວ່າຂ້ອຍບໍ່ຢູ່ເດີ ມື້ນີ້ຂ້ອຍໄປສວນ. ຫັ້ນ ຂ້ອຍບໍ່ແມ່ນວ່າຂ້ອຍບໍ່ຢູ່ ຂ້ອຍກໍບອກແລ້ວວ່າຂ້ອຍຫັ້ນ ຢາກໄປສວນກໍມາຫາຢູ່ສວນເນາະ. ແມ່ນ. ຊິໄປຖ່າຍຄລິບຢູ່ພຸ້ນ. ເອີ ເພາະວ່ານ້ອງຄາວຽກ ນ້ອງບອກວ່າ ນ້ອງຄາວຽກ ຮູ້ຢູ່ນ້ອງຄາວຽກ ເພາະວ່ານ້ອງເປັນຄົນມັນ. ເອົາ ໂອເຄທຸກຄົນ ຕາມຄຳສັນຍາ. ເອີ ສັນຍາແລ້ວເດ້. ເຊ ເພິ່ນຊິເມືອບ້ານບັດນີ້ເດີພີ່ນ້ອງ. ເພິ່ນປ່ຽນແນວທາງໃໝ່ແລ້ວເນາະ ເນາະ. ເປັນໄດ້ ສາວນົກລາວວ່າແນວໃດເກາະ? ລາວປ່ຽນຄຳເວົ້າບໍ່? ແມ່ນ. ລາວປ່ຽນເລື່ອງເນາະ. ແມ່ນ. ເອີ ປ່ຽນເລື່ອງຫັ້ນ ບໍ່ ໃຫ້ລາວອັນລອຍນ້ຳໄປເລີຍ ເປັນຫຍັງບໍ່ໃຫ້ລາວຂີ່ເຮືອນນະ? ແມ່ນເນາະ ໃຫ້ລອຍນ້ຳໄປພຸ້ນເລີຍ. ພໍດີລະຕິດຄຸກເບິດສີ່ຄົນ. ມັນລອຍໄດ້ ໄດ້ນ້ຳຕົວນີ້ ລອຍເອົາ ຄັນເອົາເຄື່ອງຂ້ອຍໄປກ່ອນນີ້. ບໍ່ ບໍ່ໄປໃຫ້. ເອົາເມືອ ຂ້ອຍຊິລອຍ. ເອົາລະແມ່ ເອົາລະ ເອົາມາ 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 ເມືອໂລດ. ເອົາເບິ່ງໜ້າ ຊິລອຍ. ເຈັບເສັ້ນລະ ເອົາ ຂ້ອຍລອຍໄດ້ ເສັ້ນ ລອຍເອົາ. ຢ່າເຂົ້າ ຢ່າຫຼິ້ນກັບລະບົບເດີ ຈົບໄມ່ສວຍນະນ້ອງ. ໄປ ພໍຫຍອກເວົ້າຫົວກັນເດີພີ່ນ້ອງເດີ. ດຽວໃຫ້ນັບໃໝ່ໄປ. ຢ່າຖືສາກັນເດີພີ່ນ້ອງ. ຄລິບນີ້ເປັນຄລິບທີ່ແບບເຮຮາເນາະ ສີສັນເນາະ ໄປຫົດຜັກກັບສາວຜູ້ໄທເນາະ ເວົ້າຫຍອກກັນພີ່ນ້ອງ. ເວົ້າຫຍອກກັນຊື່ໆ. ເອີຍ ອັນນີ້ບໍ່ໄດ້ຫຍອກໄດ້ ຕົກນ້ຳແທ້ເດ້ ບໍ່ໄດ້ຕະຫຼົກແລ້ວວັນນີ້. ອ້າຍຊິພາຍ ລອງພາຍເຮືອບໍ່? ມາ ຊິລອງພາຍເບິ່ງດູ ແບບເພິ່ນວ່າ ເປັນບໍ່? ເອີ ໃຊ່ ທຸກຄົນ ໃຊ່ ໃຊ່ ໃຫ້ນ້ອງນົກເຂົ້າກາງໄປຫາກິນຢູ່. ທຸກຄົນ ໄປເລີຍ ເຮືອຊິຈົມນະ. ຕອນນີ້ບ່າວໄທບ້ານນອກຊິມາເຫັນພາຍເຮືອ ເບິ່ງເຮືອເຂົ້າແຄມຫັ້ນ. ສາດກໍຕິນ້ຳໃນເຮືອນະ. ບໍ່ສາດກໍໄດ້ດອກ. ສາດໄດ໋. ເອົານັ່ງນີ້ເນາະ. ມາແລ້ວນ້ອງລະ. ທຸກຄົນ ຕອນນີ້ເຮົາຊິມາພາຍເຮືອເນາະ ເປັນຄັ້ງແລກເນາະ ທີ່ວ່າບໍ່ເຄີຍພາຍເຮືອພີ່ນ້ອງ. ໄດ້ປະ? ເອົາ ຄິດວ່າໄປ ໂອເຄບໍ່? ໂອເຄ ຖອຍຫຼັງ ຖອຍຫຼັງ ຖອຍຫຼັງຈັ່ງໃດ? ໄປໜ້າຕິ. ຊຸກໄປຫຼັງກ່ອນ ເອີ ນັ້ນນະ. ໂອເຄ. ເອົາ ຖອຍບັກນີ້ ຖອຍບັກນີ້ ຖອຍບັກນີ້. ປັນດາລາ. ນີ້ໄດ໋ ຢູ່ຕິ ງາມໂພດ ງາມ ໂພດ. ຢ່ານອນເດ້ ຢ່ານອນເດ້. ຂີ່ເຮືອກັບສາວຜູ້ໄທພີ່ນ້ອງ ງາມ ງາມພີ່ນ້ອງເອີຍ. ຫັ້ນ ຮັບໄຟຂຶ້ນເທິງອີກບໍ່? ດຽວ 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 ກ່ອນ ມັນໂຄນໄມ້. ດຽວ ດຽວ ເອົາທາງໃດໄປກ່ອນ? ຢ່າຕີງເດີ ຢ່າຕີງຫຼາຍເດີ ຜິດກັນແລ້ວເດ້ນີ້. ພາຍຝັ່ງນີ້ອ້າຍ. ໂອ້ຍ ໜ້າຊີດເລີຍຂ້ອຍ. ພາຍຝັ່ງນີ້. ໄປບໍ່ນີ້? ຍູ້ເລີຍນະ. ແມ່ນ ລົງຍູ້ໂລດ. ເອົາດີໆເດີ ຈັບຄົນເດີ. ນ້ອງພາໄຊ ຫັນມາພີ້ແດ່ ມັນບໍ່ເຂົ້າກ້ອງນີ້. ຢ່າຕີງ ຢ່າຕີງ ບ່າວໜອມ. ເອົາແຕ່ສາວນົກ ເອົາແຕ່ຫຼັງ. ໄປແລ້ວພີ່ນ້ອງ ຄັ້ງແລກເດີ ເຢັນ ເຢັນ. ຫັນຫຼັງມາໃສ່ ຈະເປັນແບບນີ້. ໄປເອີ ວ່າຊະນ້ອງ. ພາຍ ພາຍດີ ພາຍມັນແຮງ ມັນແຮງ. ສະນັ້ນກໍນັ່ງເຮືອຂ້າມເມືອບ້ານເດີພີ່ນ້ອງເດີ ນັ່ງເຮືອກັບສາວຜູ້ໄທພີ່ນ້ອງ ລໍລຸ້ນເດີບ່າວໄທເດີ. ວາດແບບນີ້ ວາດແບບນີ້. ນີ້ບໍ່? ບ່າວລາເອກຄົນພາຍເຮືອພີ່ນ້ອງ. ຈະມາລົງເລງ. ພາຍໂລດ ພາຍໂລດ. ພາຍຕົງເລີຍ. ວາດມັນແຮງ ວາດມັນແຮງ. ຫົວປາຄົນ ອໍ ຄົນຫົວປາ. ຄັ້ງແລກຂອງຊີວິດທີ່ໄດ້ພາຍເຮືອພີ່ນ້ອງ. ໂອ້ຍ ຕາຍແລ້ວ ບັດນີ້ລອດບໍ່? ຊິລອດຫຼືຊິລ່ວງ? ເອົາ ເອົາ ເອົາໄປ. ຕັບໄຕຢູ່ບໍ່ປົກກະຕິເດ້. ຜູ້ສາວວ່າໂຫດຄັກນະ. ດິນລູກສອງນະ. ນີ້ຜ່ານຢູ່ບໍ່ນີ້? ລູກສາມນະ. ສາວນ້ອມ ໄດ້ຢູ່ບໍ່ນີ້? ໄດ້. ນັ້ນສາວແກ້ວລະມໍ. ເກືອບຫຼັບແຕ່ກັບມາໄດ້ພີ່ນ້ອງ. ເຮົາໄດ້ເຊົ້ານີ້ສາມເທື່ອນີ້ເກືອບຕາຍ. ເດ້ ສາວແກ້ວລະມອນ ທີ່ເຮົາກ້ອງນຳເຮົາມື້ນັ້ນເດ້ ສາວແກ້ວລະມອນ. ໃສ? ໂອ້ ຜູ້ສາວຄົນສວຍ ລືມພີ່ແລ້ວບໍ່? ເອົາຂໍສຽງໃຫ້ສາວແກ້ວລະມອນແດ່. ໂອ້ ພູເຂົາພີ່ນ້ອງເອີຍ. ເອົາຝັ່ງນີ້ອີກ ຝັ່ງນີ້. ຝັ່ງໃດ? ນີ້ບໍ່? ເອົາໄປບາດ ບາດ ເອີ ບາດນີ້. ໃຊ້ສ່ວນເຈົ້າເດ້. ເອົາແລ້ວ. ເອີ ເອົາໄວ້ໃຫ້ໄດ້. ຖ້າຂີ່ເຮືອຕົວນີ້ບໍ່? ເອົາໄວ້ນີ້. ຂີ່ເຮືອ. ໃຊ່ ໃຊ່ ເກັບຈັບເຮືອແນ່. ຈະຮອດແລ້ວແຫຼະ. ໃຊ້ຝັ່ງນີ້ອ້າຍ. ຕາຍ ຈະຮອດຄ່ຳແທ້. ມາແຕ່ວຽກເດ້ ຄົນດູເດ້. ມັນໄປໄກນີ້ຕາຍເຮີນີ້. ໄປທາງນີ້ອ້າຍ. ນາງລະມອນບໍ່? ແກ້ວລະມອນ. ແກ້ວລະມອນ ຄືລະມອນມ່ວນເນາະ. ໂອ້ ໄປເຮີບໍ່ເປັນ. ຜູ້ກໍຕັ້ງ ຕາຍແລ້ວ ຄັນເປັນເຄີຍຜູ້ໄທນີ້ ຈົມນ້ຳແທ້ໆ. ໄປທາງນີ້ ໄປທາງນີ້. ລ້ານ ລາວແຕ່ງຕົວ. ໂອ້ ນ້ຳເຂົ້າເຮືອຫຼາຍຕາຢ້ານເດ້. ມື້ນັ້ນລາວບໍ່ແຕ່ງຕົວ ລາວບໍ່ແຕ່ງໜ້າແຕ່ງຕາ. ເຈົ້າເຮີດອ່ະ. ລາວກໍງາມ. ໂອ້ ຍັງມີເດັກໆເນາະທີ່ຊ່ອຍເຫຼືອ. ເຮີ້ຍ ເຮືອລົ້ມໝົດຈອດ. ເບິ່ງນ້ຳເຂົ້າເຮືອນະ ຖ້າໄປໃກ້ໆ ຈົມຕາຍແທ້. ເບິ່ງ ເບິ່ງ ໃຜອອກກ່ອນ? ເຈົ້າຫັ້ນແຫຼະອອກ ໂດດໄປເລີຍ. ຄອຍແນ່ ຈັບກ່ອນ ຈັບກ່ອນ ຫ້າມ ມັນປີນໄປ. ສະພາ ມັນປີນ. ໜີບຂາສະພາເລີຍຫະ ຢ່າອອກໄປຂາເຈົ້າຫະ. ຕາຍແລ້ວ ໂອ້ຍ ເກືອບຫຼັບແຕ່ກັບມາໄດ້ເນາະ. ປາດ ນີ້ຊະນະແລ້ວ ພາຍເຮືອເປັນຄັ້ງແລກ. ລອດມາໄດ້ແລ້ວ. ໃຫ້ຄະແນນຂ້ອຍເທົ່າໃດ ພາຍເຮືອມື້ນີ້ນະ? 100 ບໍ່? 0.1 ປາດ ເກືອບທຸກຄົນຊິບໍ່ໄດ້ເຫັນໜ້າກັນແລ້ວພີ່ນ້ອງ. ໃຈຂ້ອຍພັນໄປໃສ? ພັກພຸ້ນເລີຍນີ້. ໂອ້ ແບກຜັກມາເຮືອນອີກ. ແບກຊ່ອຍນ້ອງກັນເດີເຈົ້າເດີ ແບກຊ່ອຍນ້ອງກັນເດີ. ເຈົ້າຫັ້ນຕິບໍ່ໄດ້ຖືຫຍັງ ຂ້ອຍຖືພາຍແລ້ວນີ້. ຂ້ອຍຖືກ້ອງ. ໂອ້ ພຸ້ນ ແບກອັນຜັກກາດເມືອເຮືອນພີ່ນ້ອງ. ປາດໂທ້ ຂ້ອຍມາກ່ອນ ຂ້ອຍມາກ່ອນ ຢ່າຟ້າວເດີ. ຄົນໜັກໆນີ້ມັນຍັງທ່າຄົນເບົາຢູ່ເນາະ. ນີ້ທຸກຄົນ ນ້ອງໆເພິ່ນມາແຕ່ເກັບຜັກແລ້ວເດີ ເອີຍ ມາແຕ່ຫົດຜັກແລ້ວກໍເກັບຜັກໄປພ້ອມເນາະ. ຜັກຫອມມັນເກີດເອງນີ້ແຊບເດ້. ອັນນີ້ແມ່ນນ້ອງເອົາເມືອໄວ້ເຮັດຫຍັງລະ? ແບບເອົາເມືອຕຳ ຕຳແລ້ວເຮັດແບບນ້ຳຜັກເດ້. ອໍ ເຮັດນ້ຳຜັກ. ແມ່ນ. ໂອ້ ເຮັດນ້ຳຜັກແບບເຮົາກິນກັບສົ້ມ ກິນກັບປາ. ແມ່ນ. ໂອ້ ຢາກເບິ່ງວິທີສາວຜູ້ໄທເຮັດນ້ຳຜັກເດ້ພີ່ນ້ອງ. ນ້ອງເຮັດກໍເປັນບໍ່? ຮະ? ນ້ອງເຮັດເປັນບໍ່? ໂອ້ ນອກຈາກແມ່ແບບວ່າ ເຂົາເອົາໄປຕົ້ມ ແບບວ່າ ອໍ ໄປແຊ່ເດ້. ແນວນັ້ນເນາະ. ແມ່ນ. ເດີ ມັນຫຼາຍຂັ້ນຕອນບໍ່ນ້ອງລະ ທີ່ວ່າເຮົາຈະມາເຮັດສົ້ມຜັກນີ້? ເຮົາໄປເອົາ ແລ້ວກໍເຮົາມາ ແລ້ວກໍເຮົາຕຳ ອໍ ຕຳແລ້ວກໍແຊ່ ແຊ່ແບບວ່າ ອໍ ປະມານ 2-3 ມື້ເນາະ ແລ້ວເຮົາກໍຄັ້ນເອົາເຫຍື່ອມັນອອກ. ເອີຍ ເຫຍື່ອມັນເຮົາກິນໄດ້. ເຫຍື່ອມັນເຮົາກໍກິນໄດ້ອີກ. ແມ່ນ. ອໍ ແລ້ວເຮົາກໍ ນີ້ແຫຼະເນາະ ເອົາໄປຕົ້ມ. ເບິ່ງເອົາພີ່ນ້ອງ ເບິ່ງຊັດໆ ເບິ່ງຄັກໆ ເບິ່ງແນ່ໆ ບໍ່ໄດ້ງາມທຳມະດາເນາະ ດຸໝັ່ນຂະຫຍັນພຽນ ເຮັດວຽກຊ່ອຍພໍ່ຊ່ອຍແມ່ໄດ້ເບິດທຸກຢ່າງ ບໍ່ວ່າຈະເປັນແບກຟືນແບກໄຟເນາະ ແບກຜັກ ແບກອີ່ຫຍັງຕ່າງໆເນາະ. ໂອ້ ເປັນເຮືອນເປັນຊານອີ່ຫຼີ. ອາຍຸເທົ່າໃດເກາະ? ອາຍຸ 16 17. 16 17 ເນາະ. ຖ້າອາຍຸປະມານ 60 ປີນີ້ຄືຊິເກັ່ງກວ່ານີ້ເນາະ. ຈັກແລ້ວ ແບກຜັກໄວ້ເຮືອນ ຈະຢູ່ຊິຮອດນັ້ນບໍ່? ອໍ ຂໍຫຍອກນ້ອງເດີພີ່ນ້ອງ. ຄືສາວຜູ້ໄທນີ້ເຮັດວຽກຕັ້ງແຕ່ອາຍຸເທົ່າໃດນີ້? ຫຶ? ຄືນ້ອງນີ້ເຮັດວຽກຕັ້ງແຕ່ອາຍຸເທົ່າໃດນີ້? ໂອ້ ຕັ້ງແຕ່ນ້ອຍບໍ່? ແມ່ນ. ຄືພໍ່ແມ່ພາໄປໄຮ່ໄປສວນຕັ້ງແຕ່ນ້ອຍເລີຍບໍ່? ແມ່ນ. ອໍ ກະຫົດຜັກ ເກັບຜັກ ປູກຜັກເນາະ. ແມ່ນ. ຖາງໄຮ່ກໍເຄີຍບໍ່? ຮະ? ຖາງໄຮ່ຖາງປ່າເຄີຍບໍ່? ເຄີຍ. ເຄີຍເນາະ. ບາດ ເກັ່ງຂະໜາດເລີຍ ສາວຜູ້ໄທ. ຄັນແບບວ່າຄົນແຖວແບບບ້ານອື່ນບໍ່ມາຫຼິ້ນນີ້ກະຍ່າງຂຶ້ນຊ່ຳນີ້ກະເຂົາວ່າເມື່ອຍ ແບບ ແມ່ນ ແບບວ່າເຮົາເຄີຍແລ້ວ ເຮົາຊິນແລ້ວ ມັນ ຄືອ້າຍນີ້ຂາລອຍແລ້ວເດ້ນີ້. ປາດ ທຸກຄົນ ຂ້ອຍຍ່າງຊື່ໆ ຍັງຂາຊິຫຼຸດແລ້ວ ແຕ່ເພິ່ນນະແບກຜັກມານຳ ແລ້ວກະຍ່າງໄປພ້ອມ ທັງລົມກັບຂ້ອຍອີກເນາະ ຍັງບໍ່ໄດ້ເມື່ອຍຈັກຄຳເລີຍ. ໂອ້ ເກັ່ງແທ້ເດ້. ມາ ຮະ? ຮະ? ບໍ່ມີເຟສເຈົ້າຊິໂທຈັ່ງໃດ? ສົມມຸດຄົນງາມເດີ. ບໍ່ ຄັນເຂົາເຈົ້າຊິມານະ ບໍ່ຈຳເປັນຕ້ອງໂທດອກ. ຍອມຮັບເລີຍພີ່ນ້ອງວ່າວິຖີຊີວິດຂອງເພິ່ນນີ້ກະບໍ່ໄດ້ທຳມະດາເດ້ພີ່ນ້ອງ. ໂອ້ ເມື່ອຍ ເດີ ເມື່ອຍບໍ່ສາວນ້ອມ? ບໍ່ເມື່ອຍ ມີແຮງ ມີແຮງ ຄືວ່າມີແຮງ. ໂອ້ ເອີຍ ເກີບອ້າຍຫຼຸດ ເກີບກໍເກີບງາມອີກ ທຸກຄົນ. ນີ້ແຫຼະເນາະ ມາແຕ່ຫົດຜັກກໍຕ້ອງໄດ້ເກັບຜັກພີ່ນ້ອງ ມັນກໍຕ້ອງແບບນີ້ຢູ່ແລ້ວເນາະ. ໂອ້ ຫູ ເພາະວ່າແຕ່ກ່ອນນະກະ ຕອນທີ່ຍັງບໍ່ໄດ້ໄປ ອັນນີ້ມັນຍັງບໍ່ທັນເປັນ. ເດີ ຄືເບົາແທ້ສາກນັ້ນເນາະ. ເອົາ ກໍເບົາ ແລ້ວລາວຄົນແຮງບໍ່? ອ້າວ ເຈົ້າຜົວຮັກຂ້ອຍ ອ້າວ ເຈົ້າລອງຕຳ. ອ່ະ ຂ້ອຍກໍຕຳໄດ້ນະ ແນ່ ເອົານ້ອງນັກຕຳ ໄປຈອງລູກສາວເຈົ້າເດີ. ຄັນບໍ່ມີຄົນຢູ່ເຮືອນ ປີໜ້າກໍຈະກຣີດຢາງແລ້ວນີ້. ໃຫ້ນ້ອງນົກມາເປັນສວນ ເຈົ້າຂອງສວນຢາງນະເນາະ. ຢ່າເວົ້າຫຼາຍ ແມ່ເພິ່ນຄຽດແລ້ວຫະ. ຄຽດຫຍັງ? ຄຽດຫຍັງ? ແຮງວ່າດີໃຈ ຍຳໆ ໃຈ ເອົາໄປໃຫ້ເກັບເງິນສວນຢາງ ປີໜ້າກຣີດຢາງ. ຢ່າເວົ້າຫຼາຍມັນ ວ່າຊິເປີດສວນຢາງປີນີ້ແຫຼະ ມັນບໍ່ທັນເດ້. ອັນນີ້ຄືວິທີເຮັດສົ້ມຜັກຂອງສາວຜູ້ໄທເດີພີ່ນ້ອງເດີ. ສົ້ມຜັກ ຫຼືວ່ານ້ຳຫຍັງເກາະ? ບໍ່ແມ່ນ ນ້ຳຜັກ ນ້ຳຜັກ ເຮັດຜູ້ໄທຂີ້ສູບ. ເອີ ຜູ້ໄທລະຂີ້ສູບເນາະ. ແມ່ນ. ຄົນລາວລະນ້ຳຜັກ. ບໍ່ຕຳ ບໍ່ສະໜຸກ ເຈົ້າຕຳນີ້ເຈົ້າໃສ່ຫຍັງແດ່ນີ້? ໃສ່ເຂົ້າຜັກ. ເຈົ້າບໍ່ໄດ້ໃສ່ໃຈບໍ່? ຮະ? ແມ່ກໍຍັງ ບໍ່ໄດ້ໃສ່ໃຈແຕ່ ຮະ? ໃສ່ຢູ່ຫວາ? ໂອ້ ໃສ່ຢູ່. ຂ້ອຍກໍຍັງງົງຢູ່ເດ້ ວ່າລາວຊິເວົ້າແນວນີ້. ໃສ່ໃຈແຫຼະ ເຕັມໃຈ. ງົງແລ້ວເນາະແມ່ເນາະ. ເອີ ເຈົ້າໃສ່ໃຈບໍ່? ເອີ ເຈົ້າໃສ່ຫຍັງແດ່ ເພິ່ນຖາມ. ບໍ່ໄດ້ໃສ່ໃຈບໍ່? ໂອ້ ທັງແມ່ທັງລູກງົງໝົດເລີຍ. ໂອ້ ງົງໝົດໝູ່ບ້ານ. ຕາຍວ່ະ ແຕ່ຊາວນົກບໍ່ຍອມໃສ່ໃຈ.